ສະບາຍທຸກຄົນ ມື້ນີ້ມາປິ່ນໝາກເອືອດຢູ່ໃນສວນອີກເດີ. ເບິ່ງ ໝາກເອືອດຊົງນີ້ລະວ່າເປັນແນວນີ້ໂອທຸກຄົນ. ນີ້ມັນເປັນສີດຳຈັ່ງຊີ້ນະ. ນີ້ມັນລະ ມັນກະເນົ່ານີ້ ມັນດຳຈັ່ງຊີ້. ຈາກແລກກະຈະເປັນຈຸດຈັ່ງຊີ້ ເອົາໄປເອົາມາກະດຳໝົດ ແລ້ວກະເນົ່າ. ບໍ່ຮູ້ເປັນຫຍັງ ເປັນແບບນີ້ ເປັນເກືອບທຸກ ເປັນທຸກໜ່ວຍເລີຍເດ້. ຄັນເຮົາບໍ່ເອົາ ຄັນມັນແກ່ມາມັນເປັນຈັ່ງຊັ້ນເລີຍ. ຄັນມັນແກ່ມາແມ່ນດຳ ຄັນເຮົາບໍ່ປິດໄປກິນກະແມ່ນເນົ່າ ບໍ່ໄດ້ກິນຊ້ຳ. ມັນບໍ່ແດງ ມັນບໍ່ທັນແດງຊ້ຳ ມັນບໍ່ທັນສຸກ ມັນເນົ່າກ່ອນແລ້ວ. ເອົາປິ່ນໝາກເອືອດໄປກິນເດ້. ເອືອດປູກຕັ້ງແຕ່ປີກາຍພຸ້ນ ແມ່ຂອງເຈົ້າປູກຢູ່ໃນກາງສວນ. ສວນຕອນນີ້ກະນີ້ ຢາງພາລາເລີ່ມໃຫຍ່ແລ້ວ ກຳລັງຊິໃສ່ຢາຂ້າຫຍ້າເດີທຸກຄົນ ເພາະວ່າຖາງບໍ່ທັນ ສວນມີຫຼາຍບ່ອນ ຄົນດູແລກະມີແຕ່ພໍ່ຂອງຈອຍແລ້ວກະແມ່. ສ່ວນຫຼາຍແມ່ນຊ່ວງນີ້ແມ່ນເຮັດນາແດ່ ມີແຕ່ສອງຄົນດູແລສວນຫຼາຍບ່ອນແໝ. ຢາງພາລາມັນຈະມີທັງຂອງພໍ່ແມ່ ແລ້ວກະມີທັງຂອງອ້າຍຂອງຈອຍ ແລ້ວກະມີທັງຂອງຈອຍ ທຸກຢ່າງມັນພໍ່ແມ່ສອງຄົນດູແລແໝ ມັນກະເລີຍບໍ່ໄຫວ. ມັນມີແຄ່ສອງຄົນ ສອງເຖົ້າດູແລ ເຮັດໃຫ້ລູກແດ່ ເຮັດຂອງຜົວເມຍແດ່ ຂອງຜົວເມຍເຖົ້າແດ່ ແລ້ວກະເຮັດໃຫ້ລູກແດ່ ລູກຫ້າຄົນກະພໍ່ແມ່ເກັບສວນຢາງໃຫ້ໝົດທຸກຄົນ ກະເລີຍລຳບາກ ມັນບໍ່ລອດ. ລູກແຕ່ລະຄົນກະຄືແຍກຍ້າຍຫາເງິນທາງໃຜທາງມັນ. ມີແຕ່ຈອຍຢູ່ເຮືອນຊຸມື້ ແຕ່ວ່າຈອຍກະບໍ່ໄດ້ມາຊ່ວຍວຽກເຂົາ ເພາະວ່າຈອຍກະຕ້ອງຫາເງິນຂອງຈອຍແບບນີ້ນະ ກະເລີຍບໍ່ຄ່ອຍໄດ້ຊ່ວຍເຫຼືອອີ່ຫຍັງພໍ່ແມ່ເລີຍ. ມີແຕ່ຄັນຊ່ວງໃດມີເງິນ ຄັນວ່າມີຄົນໄປຈ້າງ ກະເອົາເງິນໃຫ້ເຂົາໄປຊ່ວຍພໍ່ແມ່. ແຕ່ວ່າສ່ວນຫຼາຍມັນ ຊ່ວງນີ້ມັນບໍ່ມີຄົນເລີຍນະທຸກຄົນ ຢູ່ບ້ານເຮົາ ເພາະວ່າຜູ້ໃດກະເຮັດສວນຄືກັນໝົດນະ ແລ້ວຄົນກະບໍ່ຫຼາຍ. ທຸກໆຄອບຄົວມັນຈຸລູກຈຸຫຼານ ມັນສົ່ງໄປຫາເງິນໃນເມືອງໝົດ ມີແຕ່ພໍ່ແມ່ຢູ່ເຮືອນນະ ກະເລີຍວ່າຄົນຈ້າງເລີຍບໍ່ມີເລີຍຢູ່ບ້ານດຽວນີ້. ຫາຍາກແຮງນະ ຊິຊອກຄົນມາ ແບບວ່າເຮົາຊິຈ້າງໃຫ້ເຂົາໄປເຮັດວຽກໃຫ້ນະ ບໍ່ຄ່ອຍມີເລີຍ. ໂຄດຫາຍາກເລີຍນະ ດຽວນີ້ຈະຫາຄົນມາເຮັດວຽກອັນຊ່ວຍແບບເອົາເງິນຈ້າງເຂົາມານະ ມັນບໍ່ມີຄົນຄືແຕ່ກ່ອນລະ. ແຕ່ກ່ອນມີຫຼາຍ ແຕ່ດຽວນີ້ມັນສ່ວນຫຼາຍໄປຫາເງິນໃນເມືອງໝົດ ເພາະວ່າຫາຢູ່ແຖວບ້ານເຮົາ ຖ້າຮັບຈ້າງແຖວບ້ານມັນກະຄ່ອນຂ້າງຖືກນະທຸກຄົນ. ດຽວນີ້ເຂົາຈ້າງແຖວບ້ານຈອຍເຂົາໄປຕໍ່ມື້ນີ້ກະປະມານມື້ລະ 150,000 ມື້ລະ 150,000 ກີບນີ້ ປະມານຢູ່ທີ່ 200 ກວ່າບາດນີ້ແຫຼະ ຕໍ່ມື້ນະ. ໂດຍລວມກະປະມານ 250 ບາດຕໍ່ມື້ ປະມານນີ້ບໍ ທີ່ເຂົາໄປຮັບຈ້າງແຕ່ລະມື້. ເພາະສະນັ້ນກະຄືສ່ວນຫຼາຍເຂົາມັນຈະໄປເຮັດຢູ່ໃນເມືອງ ແຕ່ວ່າເຮັດໃນເມືອງຖາມວ່າໄດ້ຫຼາຍກວ່າບ້ານເຮົາບໍ່ ກະເທົ່າໆກັນນັ້ນແຫຼະ ບໍ່ຄ່ອຍຫຼາຍກວ່າບ້ານເຮົາປານໃດດອກ ເຮັດວຽກໃນເມືອງ. ກະຊິມີແຕ່ບາງພື້ນທີ່ເທົ່ານັ້ນທີ່ເຂົາຈ້າງ ຄ່າຈ້າງມັນແພງ. ຖ້າຢາກໄດ້ຄ່າຈ້າງແພງກະມີແຕ່ໄປຫາເງິນຕ່າງປະເທດ ວ່າປະເທດລາວແບບຫາເງິນສ່ວນຫຼາຍກະແບບແນວວ່າແລ້ວ ມັນແບບເປັນປະເທດທີ່ຍັງບໍ່ຄ່ອຍພັດທະນານະ ຄ່າແຮງກະຍັງຕ່ຳຢູ່ ລາຍໄດ້ກະບໍ່ຄ່ອຍພຽງພໍ ຄົນທີ່ຈະຈ່າຍຄ່າແຮງກະບໍ່ຄ່ອຍມີເງິນ ສ່ວນຄົນທີ່ໄປຮັບຈ້າງກະໄດ້ເງິນບໍ່ຄ່ອຍພຽງພໍ ກະເລີຍແບບອີ່ຫຍັງກະແບບ ອີ່ຫຍັງກະລຳບາກໝົດນະ. ຈອຍຖ້າມັນຢູ່ແບບບ້ານແບບນີ້ ຫາຖ່າຍຄລິບແຕ່ລະມື້ແບບນີ້ແຫຼະ. ວຽກຂອງຈອຍກະຄືເລາະຖ່າຍຄລິບ ພໍ່ແມ່ກະເຮັດງານແບບມົວນາມົວສວນ ນູ່ນນີ້ນັ້ນ ຫຼາຍອັນຫຼາຍແນວໄປ. ແຕ່ລະປີແມ່ນອ້າຍຂອງຈອຍຈະມາຊ່ອຍພໍ່ແມ່ເຮັດນາ ແຕ່ວ່າປີນີ້ແມ່ນນ້ອງຊາຍຫຼ້າ ນ້ອງຊາຍຫຼ້າຍັງເປັນເດັກນ້ອຍຢູ່ແໝ ຫາກະ 19 ປີ ລາວກະຍັງເປັນເດັກນ້ອຍ ຍັງບໍ່ຄ່ອຍລອນວຽກ ເຮັດກະບໍ່ໄດ້ອັນນັ້ນດອກ ແຄ່ໄດ້ດັ່ງໃຈຂອງພໍ່ແມ່ກະອາດຈະບໍ່ປານໃດ ແຕ່ວ່າກະໂອເຄຢູ່ ດີກວ່າທີ່ບໍ່ມີຄົນມາຊ່ວຍ. ອ້າຍຂອງຈອຍຢູ່ໃນເມືອງໝົດສອງຄົນ ນ້ອງສາວກະຢູ່ໃນເມືອງປີນີ້ ແລ້ວກະຍັງເຫຼືອແຕ່ນ້ອງຊາຍຫຼ້າມາຢູ່ເຮືອນຊ່ວຍພໍ່ແມ່ເຮັດນາ. ສ່ວນຈອຍເອງກະຄືແນວວ່າລະ ແຕ່ລະປີຈອຍກະຊ່ວຍ ແຕ່ວ່າປີນີ້ຈອຍອາດຈະ ແຮງງານຈອຍອາດຈະບໍ່ປານໃດ ສ່ວນຫຼາຍກະຄັນມີຄົນຈ້າງຈອຍກະຊິຈ້າງເຂົາໄປ ຄັນວ່າຫາເງິນໄດ້ແບບນີ້ນະ. ຕອນນີ້ຫາເງິນກະຍັງບໍ່ຄ່ອຍໄດ້ປານໃດນະ ກະຫາກໄດ້ເລັກໆນ້ອຍໆໄປເລື້ອຍໆແບບນີ້ແຫຼະ. ສວນຢາງພາລາຂອງຈອຍ ຈອຍກະບໍ່ຄ່ອຍໄດ້ໄປດູແລເລີຍ ມີແຕ່ພໍ່ແມ່ໄປເບິ່ງໃຫ້ ເຂົາກະສີດຢາໄຂວ້ໝົດແລ້ວ. ສວນຢາງພາລາຂອງຈອຍນະ ຫຍ້າຕະເລີ່ມຕຸ້ຍແລ້ວ ຫຍ້າໃນສວນຂອງຈອຍ. ອັນທີ່ຈອຍມາປິດໝາກເອືອດນີ້ແມ່ນສວນຂອງອ້າຍຂອງຈອຍເດ້ ທີ່ປູກຢາງພາລານີ້. ອັນນີ້ຢາງພາລາຫາກອາດຈະຄົບ 1 ປີ ແຕ່ຂອງຈອຍອາຍຸຢາງພາລາໄດ້ຄົບ 2 ປີແລ້ວ. ຢາງພາລາແຖວນີ້ແໝ ຈະເປັນຈຸດກຳລັງສູງຂຶ້ນນີ້ ແບບນີ້ແຫຼະ ອາຍຸຫາກະຈະເຂົ້າ 1 ປີເດ້. ສ່ວນຂອງຈອຍແທ້ມັນ 2 ປີແລ້ວ ຕົ້ນສູງເລີ່ມໃຫຍ່ແລ້ວ. ສວນຢາງພາລາຂອງເຈົ້າຢູ່ຝັ່ງພຸ້ນ ແລບໍ່ເຫັນດອກ ໄປພູເຂົາພຸ້ນ ໄກ. ແລ້ວພົບກັນໃໝ່ຄລິບໜ້າ ບາຍບາຍ.